ສະບາຍດີພີ່ນ້ອງ, ຕອນນີ້ບົວເງິນຢູ່ທີ່ໝູ່ບ້ານບົນດອຍ, ເດີນທາງກະມາໄກພໍສົມຄວນພີ່ນ້ອງເອີຍ, ຈາກບ້ານມາກະຮອດນີ້ກະປະມານ 80 ກວ່າຫຼັກ ຫຼືວ່າ 80 ກວ່າກິໂລພີ່ນ້ອງເອີຍ. ຂ້າມພູຂ້າມຜາມາ ເດີນທາງມາກະຍັງຊິໄປຕໍ່ອີກ, ເສັ້ນທາງກວ່າຊິຮອດຈຸດໝາຍປາຍທາງເຮົາກະຍັງອີກປະມານ 100 ກວ່າຫຼັກ 150 ກວ່າກິໂລພີ່ນ້ອງເອີຍ, ຈັ່ງຊິຮອດຈຸດໝາຍປາຍທາງເນາະ. ພໍດີໄດ້ເຫັນໝູ່ບ້ານຕາມຫຸບເຂົາເນາະພີ່ນ້ອງ, ລະຫວ່າງຫຸບເຂົາເນາະ ເຂົາເຈົ້າມາຕັ້ງຖິ່ນຖານອາໄສຢູ່ເຂດນີ້ ກະຄືໝູ່ບ້ານຊົນເຜົ່າ ພີ່ນ້ອງຊົນເຜົ່າຕາຫຼຽງເພິ່ນ ທີ່ຢູ່ທາງບ້ານນ້ຳງອນ ເມືອງສານໄຊ ແຂວງອັດຕະປື ອີກທີ່ໜຶ່ງ. ກະເປັນພາບບັນຍາກາດທີ່ຫາເບິ່ງໄດ້ຍາກ ແລະກະເປັນພາບບັນຍາກາດໃນຊ່ວງລະດູແລ້ງເນາະ ຈະເປັນອີກແບບໜຶ່ງ. ຕອນນີ້ແມ່ນແດດກຳລັງຮ້ອນແຮງພີ່ນ້ອງເອີຍ 12 ໂມງເນາະ. ອັນນີ້ຄືເລົ້າເຂົ້າເພິ່ນ ເຂົາເຈົ້າຈະເຮັດແນວນີ້ ເລົ້າເຂົ້າຂອງພີ່ນ້ອງເພິ່ນທາງເຂດນີ້. ອາຊີບຫຼັກຂອງເຂົາເຈົ້າກະຄືເຮັດໄຮ່ເຮັດສວນເນາະ. ພຸ້ນແຫຼະ ຖ້າເປັນເຂດພູພຽງບໍລິເວນເປັນທົ່ງພຽງ ເຂດທົ່ງພຽງ ເຂົາເຈົ້າຈະເຮັດໄຮ່ເຮັດນາຄືກັບທາງບ້ານເຮົາ, ແຕ່ວ່າສ່ວນຫຼາຍເຂົາເຈົ້າຈະເຮັດໄຮ່ເນາະ ຄືຢ່າງເຫັນບໍ່ ຄືຢູ່ເທິງພູນະ ເຂົາເຈົ້າຈະຖາງປ່າ ແລ້ວກະມາຊັກເຂົ້າໄຮ່ເນາະ. ດຽວຊິພາລົງເບິ່ງພາບບັນຍາກາດໃນຊ່ວງທ່ຽງ. ຕອນນີ້ຊິເລາະເກັບພາບບັນຍາກາດພາຍໃນໝູ່ບ້ານເພິ່ນເນາະ ໄປຕາມທາງ. ຕອນນີ້ 12 ໂມງ ກຳລັງແດດປ່ຽງໆ ພີ່ນ້ອງເອີຍ, ອາກາດຈະຮ້ອນທຸກພື້ນທີ່ ທຸກເຂດ ທຸກໝ່ອງ ທຸກບ່ອນໃນລາວນະເນາະ. ແຕ່ວ່າຍາມເຊົ້ານະຈະເຢັນແດ່ໜ້ອຍ ຈັກໜ້ອຍ ເພາະວ່າຢູ່ເຂດນອກຈັ່ງຊີ້ ກະຄືຢູ່ພູດອຍຈັ່ງຊີ້ນະ ຍາມເຊົ້າອາກາດຈະເຢັນແດ່ ເພາະວ່າຊ່ວງນີ້ບໍ່ທັນມີຝົນ. ມາຊຸດກ່ອນນີ້ບໍ່ທັນເຮັດທາງໃນ ທາງໃນໝູ່ບ້ານນີ້ ທາງຍັງເປັນທາງເກົ່າແບບດັ້ງເດີມຢູ່. ນີ້ເຂົາເຈົ້າເລີ່ມເຮັດໃໝ່ແລ້ວພີ່ນ້ອງເນາະ. ດົນເຕີບທີ່ເຮົາບໍ່ໄດ້ມາທາງນີ້ ຕັ້ງແຕ່ເດືອນ 11 ຫຼືວ່າເດືອນພະຈິກເນາະ ຊ່ວງໜ້າຝົນ. ຖະໜົນເຂດນີ້ເຮົາຈະເດີນທາງຍາກລຳບາກໃນຊ່ວງລະດູຝົນເດີພີ່ນ້ອງ ເພາະວ່າເຂົາເຈົ້າເອົາດິນອັນນີ້ມາຖົມທາງນີ້ ມັນເປັນດິນໜຽວນະ. ເບິ່ງລັກສະນະ ເບິ່ງອອກນີ້ ຖ້າເຈີໜ້າຝົນນີ້ ເຮົາຊິໄປບໍ່ລອດເນາະ. ໝູ່ບ້ານນີ້ກະຢູ່ຫ່າງໄກຈາກຕົວເມືອງຫຼາຍພໍສົມຄວນພີ່ນ້ອງເອີຍ. ມາຮອດນີ້ ຈາກບ້ານບົວເງິນນີ້ ຫາຕົວເມືອງ ເມືອງສານໄຊກະ 20 ປາຍກວ່າ ແລ້ວກະຈາກເມືອງສານໄຊໄປຫາຈະເລີນໄຊກະ 37 ເປັນ 50 ປາຍກວ່າ ແລ້ວກະມານີ້ລວມໆກະ 80-90 ຫຼັກ ລວມໆແລ້ວເຮົາມາໄກພີ່ນ້ອງເອີຍ. ເຊິ່ງຊາວບ້ານທີ່ນີ້ກະ ການໄປມາສັນຈອນໄປມາໃນຊ່ວງລະດູຝົນຈະຍາກລຳບາກ ເພາະວ່າບໍ່ຄືຊ່ວງລະດູແລ້ງ. ຖະໜົນເຂດນີ້ຈະເປັນຖະໜົນທີ່ມັນ ຖະໜົນດິນແດງນະພີ່ນ້ອງ, ຖ້າຊ່ວງລະດູຝົນມັນຈະຍາກລຳບາກໃນການໄປການມາເນາະ. ເຮົາກະບໍ່ຮູ້ຄືກັນເນາະ, ເຫັນເຂົາເຈົ້າປູກເຮືອນປູກຊານນະ ຫຼັງບັກໃຫຍ່ກະມີເນາະ ຕາມແບບວ່າຕາມຖານະຄອບຄົວນະ. ຄົນມີເງິນມີຄຳ ເຂົາເຈົ້າກະເຮັດເຮືອນຫຼັງໃຫຍ່ ຫຼັງໂຕ ຫຼັງງາມ ກະຄືກັບທາງບ້ານເຮົາ, ແຕ່ແຕກຕ່າງກັບທາງບ້ານເຮົານີ້ກະຄືອາຊີບຈະແຕກຕ່າງ ແບບວ່າທາງພີ້ເຂົາເຈົ້າຖາງປ່າຖາງອັນນີ້ຂະໜາດໃດ໋ ຢູ່ພູຜາປ່າເຂົາ ເຂົາເຈົ້າເຮັດໄຮ່, ແຕ່ວ່າທາງບ້ານເຮົາຈະເຮັດນາບໍ່ໄດ້ ອັນນັ້ນຄືເຂົາເຈົ້າເນາະ. ເພາະວ່າທາງນີ້ແມ່ນ 2-3 ປີກະຍ້າຍໝ່ອງຍ້າຍບ່ອນ ແລະ ຍ້າຍພື້ນທີ່ການປູກເຂົ້າ ຫຼື ການເຮັດໄຮ່ເນາະ. ນີ້ຄືເສັ້ນທາງພາຍໃນບ້ານເພິ່ນຈະດີເນາະ ໃນຊ່ວງລະດູແລ້ງ, ແຕ່ວ່າຊ່ວງລະດູຝົນນີ້ ລົດນີ້ຈະຍາກລຳບາກ ຄືທີ່ພວກເພິ່ນເວົ້າແຫຼະ, ເພາະວ່າເຄີຍເຫັນທາງ ແບບວ່າເຂົາຈະເອົາດິນແດງຖົມຈັ່ງຊີ້ນີ້ນະ ມັນຈະຂັບລົດການໄປມາກະຍາກລຳບາກ. ດຽວຖ້າເບິ່ງ ຖ້າມີໂອກາດ ບຸງເງິນຈະຖ່າຍໃນຊ່ວງລະດູຝົນໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມອີກ ເສັ້ນທາງຢູ່ຊົນນະບົດ ຢູ່ເຂດນອກຈັ່ງຊີ້ນະ. ພີ່ນ້ອງຊົນເຜົ່າຕະຫຼຽງກະຄືມີຫຼາຍບ້ານເນາະ ຈາກສານໄຊໄປທາງແຂວງເຊກອງ ທາງເມືອງດາກຈຶງກະຫຼາຍ ພີ່ນ້ອງເອີຍ. ພີ່ນ້ອງຊົນເຜົ່າຕະຫຼຽງເພິ່ນທາງນີ້ ແຕ່ວ່າຂໍ້ດີຂອງໝູ່ບ້ານເພິ່ນນີ້ຈະ ໄຟຟ້າຈະມາຮອດມາເຖິງທົ່ວເຖິງໄປເບິດເນາະ ຢູ່ເຂດນອກຈັ່ງຊີ້. ແຕ່ວ່າກະບາງຄອບຄົວກະໄດ້ໃຊ້ ບາງຄອບຄົວກະບໍ່ໄດ້ໃຊ້ ຂຶ້ນຕາມຖານະຄອບຄົວ ເຈົ້າມີເງິນກະໃຊ້ ບໍ່ມີເງິນກະບໍ່ໄດ້ໃຊ້. ທາງນີ້ແມ່ນເລີ່ມເຮັດໃໝ່ນະ ພີ່ນ້ອງກະຖ້າຢາກເຫັນຄລິບໃນຊ່ວງລະດູຝົນນະ ຊ່ວງເດືອນ 11 ຫຼືວ່າເດືອນພະຈິກ ຜ່ານໄປ ບົວເງິນໄດ້ໄປຜ່ານໄປເທື່ອໜຶ່ງນະ ເສັ້ນທາງຍັງເປັນເສັ້ນທາງດັ້ງເດີມຢູ່ ເສັ້ນທາງດິນພຽງ. ອັນນີ້ຖືວ່າເຂົາເຈົ້າເລີ່ມເຮັດໃໝ່ ແລະກະຊິເລີ່ມມີການກໍ່ສ້າງເຮັດທາງຈາກຕົວເມືອງ ຊິໄປຫາເຂດຊົນນະບົດ ຊິໄປຫາພີ່ນ້ອງຊົນເຜົ່າເຂດພູດອຍ. ຕໍ່ໄປກະໜ້າຈະງ່າຍຂຶ້ນ ຖ້າເຂົາເຈົ້າປູຢາງແລ້ວ ແຕ່ວ່າຈະຂຶ້ນເຂົາລົງຄອຍ ກະທາງລາດຢາງກະບໍ່ຄ່ອຍປານໃດເນາະ ຈະບໍ່ໜັກໜາສາຫັດປານໃດ. ຖ້າວ່າເປັນທາງແດງໃນຊ່ວງລະດູຝົນນີ້ ໂອ້ ບໍ່ໃຫ້ເວົ້າ ຈະຍາກລຳບາກ. ຫຼາຍແຍກຫຼາຍເສັ້ນນະ ເສັ້ນທາງພາຍໃນບ້ານເພິ່ນນີ້ ເພາະວ່າອັນນີ້ຄືເສັ້ນທາງທີ່ຊິໄປທາງເມືອງດາກຈຶງ ເຂົາເຈົ້າປູທາງລາດຢາງ ແຕ່ວ່າຈັກໜ້ອຍນີ້ແຫຼະ ເຂົາຊິເຮັດ ບ່ອນທາງຂຶ້ນມັນຍາກມັນຄອຍ. ຢ່າງທີ່ເຫັນເລີຍ ກໍບໍ່ຄ່ອຍມີຜູ້ຄົນເນາະ ເພາະວ່າພີ່ນ້ອງເພິ່ນເຂດນີ້ນີ້ ສ່ວນຫຼາຍເຂົາເຈົ້າ ໃນຊ່ວງຍາມກາງເວັນຈັ່ງຊີ້ນະ ເຂົາເຈົ້າຂຶ້ນໄປໄຮ່ໄປສວນໄປຮືໄຮ່ເນາະ ຈູດປ່າ ອະນາໄມໄຮ່ ເພາະວ່າເຂົາເຈົ້າຊິລິເລີ່ມ ບາງບ່ອນກະເຮັດສວນ ສວນມັນຕອກມັນຕອນ ສວນສຳປະຫຼັງ. ເຮືອນຊານບ້ານຊ່ອງກະຫຼັງນ້ອຍໆທີ່ພີ່ນ້ອງໄດ້ເຫັນເນາະ ນະຕອນນີ້ທາງໜ້າເຮົານີ້ ກະຄືເລົ້າເຂົ້າ ຫຼືວ່າຍຸງຂ້າວເພິ່ນເດີຄັບ. ເຂົາເຈົ້າຈະເຮັດເປັນກຸ່ມເນາະ ເປັນກຸ່ມເປັນບ່ອນນະ ຈະບໍ່ໄດ້ເຮັດຄືກັບທາງບ້ານເຮົາ ເຮືອນຫຼັງໃຜຫຼັງມັນ. ອັນນີ້ເລົ້າເຂົ້າຈະໄປເຮັດຕິດໆກັນເລີຍນະ. ຫຼາຍແຍກຫຼາຍບ່ອນ. ດຽວມື້ນີ້ເຮົາຊິເກັບພາບບັນຍາກາດຕາມທາງໃຫ້ພີ່ໃຫ້ນ້ອງເບິ່ງກ່ອນ. ມີໂອກາດໜ້າກະຊິໄປຕິດຕາມເບິ່ງຊົມວິຖີຊີວິດຂອງພີ່ນ້ອງເພິ່ນທາງນີ້ອີກເທື່ອໜຶ່ງ ເພາະວ່າຕອນນີ້ກໍບໍ່ທັນມີຄົນທີ່ຮູ້ຈັກເຮົາຢູ່ທາງເຂດນີ້ ແລະເຮົາກໍບໍ່ກ້າລົງໄປຖ່າຍທັກທາຍນຳເຂົາເຈົ້າແດ່. ຖ້າມີໂອກາດໜ້າເທື່ອໜ້າ ເຮົາຊິມາອີກເທື່ອໜຶ່ງ. ມຸງຫຍ້າຢູ່ຂ້າງທາງນີ້ກໍຄືເລົ້າເຂົ້າ ຍຸງເຂົ້າເພິ່ນຄືກັນເດີພີ່ນ້ອງ. ແລ້ວກະທາງໜ້າເຮົາເນາະ ທາງດ້ານຂ້າງ ຊ້າຍມື ຂວາມືກໍແມ່ນເບິດເນາະ ເພິ່ນເຮັດແບບສະໄໝເກົ່າ ແບບດັ້ງເດີມ ມຸງຫຍ້າ ຢ້ານແຕ່ໄຟຊິໄໝ້. ຕະຫຼອດເສັ້ນທາງເລີຍພີ່ນ້ອງເອີຍ. ທາງນີ້ເຂົາເຈົ້າຈະເຮັດຍຸງຂ້າວບໍ່ໃຫຍ່ຄືກັບທາງບ້ານເຮົາເນາະ. ອັນນີ້ກໍແມ່ນ ໜ້າຈະເປັນສຸກສາລາບໍ ໜ້າຈະເປັນສຸກສາລາບ້ານຢູ່ຕົງນີ້ນະ ເພາະວ່າໂຮງຮຽນກໍຢູ່ອີກຟາກທາງອີກເບື້ອງໜຶ່ງນະ. ນີ້ໜ້າຈະເປັນສຸກສາລາບ້ານ. ມາມື້ນີ້ ໂອ້ ພີ່ນ້ອງເອີຍ ແດດຮ້ອນອົບເອົາ ກວ່າຊິໄປຮອດຈຸດໝາຍປາຍທາງນີ້ກໍຍັງອີກຍາວໄກເດ້ ເປັນ 100 ກວ່າຫຼັກພຸ້ນແຫຼະ. ບ້ານເພິ່ນຈະສະອາດງາມຕາດີຄັບ. ເຂົາເຈົ້າໃຊ້ນ້ຳທຳມະຊາດນີ້ໄຫຼມາຈາກພູເດ້ເຂດນີ້ເນາະ. ເຂົາເຈົ້າຕໍ່ທໍ່ລົງມາ ເຮັດຄືກັບທໍ່ນ້ຳປະປານີ້ແຫຼະພີ່ນ້ອງເອີຍ, ແຕ່ວ່າມັນຈະບໍ່ໄດ້ເສຍເງິນເດ້. ເຂົາເອົານ້ຳອີ່ຫຍັງລະເຂົາເອີ້ນ ນ້ຳຫຍັງບໍ ຍິນເຂົາເວົ້າ. ເດີ່ນບ້ານເຮືອນຊານບ້ານຊ່ອງເຂົາເຈົ້າສະອາດງາມຕາຢ່າງທີ່ເຫັນເນາະ, ສວຍງາມ ສະອາດຫຼາຍທາງບ້ານເພິ່ນ. ເຂົາເຈົ້າຈະເຮັດເຮືອນ ປຸກສ້າງເຮືອນຕາມເນີນພູເຂົາ. ບາງຄົນກະຊ່ວງນີ້ໄລຍະນີ້ ບາງຄົນກະໄປອາໄສຢູ່ໄຮ່ຢູ່ສວນເດ້ ບາງຄົນ, ແຕ່ວ່າບາງຄອບຄົວເຂົາເຈົ້າກະຢູ່, ບາງຄອບຄົວກະບໍ່ຢູ່ນະ. ສ່ວນມາກເຂົາເຈົ້າຈະໄປຂຶ້ນໄປໄຮ່ໄປສວນເບິດນະ. ທາງໜ້າເຮົານະຈະມີເປັນຊອຍເປັນຄຸ້ມນະ, ເຂົາເຈົ້າເອີ້ນຄຸ້ມ ຄຸ້ມບ້ານເນາະ, ມີເປັນຄຸ້ມເປັນບ່ອນ. ໃນບ້ານໜຶ່ງຈະມີຢູ່ສາມສີ່ຄຸ້ມບ້ານນີ້ແຫຼະ, ຈະຂຶ້ນຄຸ້ມເປັນຄຸ້ມເປັນຊື່ ຊື່ຄຸ້ມບ້ານ. ໝູ່ບ້ານນີ້ກໍຍັງຕົກຢູ່ໃນເຂດເມືອງສານໄຊ, ຍັງຕົກຢູ່ແຂວງອັດຕະປືເນາະ, ບໍ່ທັນຮອດຊາຍແດນແຂວງເຊກອງເນາະ. ແມ່ນຢູ່ລະຫວ່າງການເດີນທາງ, ຫຼາຍໆທ່ານກໍໜ້າຈະໄດ້ຜ່ານທາງໝູ່ບ້ານນີ້ ຄືຈາກອັດຕະປືໄປເມືອງດາກຈຶງ, ຖ້າຢາກໄປທາງລັດກໍໜ້າຈະໄດ້ຜ່ານຫຼາຍໆທ່ານເນາະ. ສະພາບການເດີນທາງໃນມື້ນີ້ພີ່ນ້ອງເອີຍ, ໂອ້ ແຕ່ວ່າງົວຄວາຍໃນທາງນີ້ຈະບໍ່ຄ່ອຍໄດ້ເຫັນເນາະ, ຊ່ວງນີ້ເຂົາເຈົ້າໜ້າຈະໄປປ່ອຍປະລະເລີຍນະ, ໄປຕາມປ່າຕາມດົງ. ເສັ້ນທາງອ້ອມຮອບຕາມເນີນເຂົາພູເຂົາ ແລະກະທາງຂ້າງດ້ານຂ້າງເຮົາກະໄດ້ເຫັນກັບເຮືອນຊານບ້ານຊ່ອງຂອງພໍ່ແມ່ພີ່ນ້ອງເພິ່ນທາງນີ້ສວຍງາມ ປາດຕິໂທ ພີ່ນ້ອງເອີຍ. ສວຍງາມຫຼາຍນະ, ແຕ່ວ່າຂໍ້ເສຍນະ ກໍຄືໃນຊ່ວງລະດູຝົນນີ້ເຮົາຈະໄປມາລຳບາກນະ. ຂໍ້ດີນີ້ຄືຊ່ວງລະດູແລ້ງນີ້ເຮົາຈະໄປງ່າຍມາງ່າຍຢູ່ພີ່ນ້ອງ, ແຕ່ວ່າຂໍ້ເສຍນີ້ຄືຊ່ວງລະດູຝົນນີ້ແຫຼະ. ນີ້ກໍເຮືອນແບບຫຼັງສະໄໝເກົ່າສະໄໝກ່ອນ ແບບສະໄໝໂບລານເນາະ, ເຂົາເຈົ້າເຮັດເຮືອນຫຼັງນີ້. ງາມຄັກເດ້ພີ່ນ້ອງ, ມຸງຫຍ້າຄັກແນ່ ແບບສະໄໝກ່ອນ ຄືກັບເຮືອນຢູ່ທາງເມືອງດາກຈຶງເນາະ ເດ້ ຄືກັບເຮືອນຢູ່ເມືອງດາກຈຶງ ຢູ່ແຂວງເຊກອງ ຄືກັນເລີຍ. ເສັ້ນທາງຂຶ້ນເຂົາລົງຄອຍກໍເປັນທຳມະດາຢູ່ທາງນີ້ພີ່ນ້ອງເອີຍ. ຄົນໃນພື້ນທີ່ເຂົາເຈົ້ານີ້ກໍຖືວ່າບໍ່ອັນຫຍັງ ບໍ່ໂຫດເນາະ, ແຕ່ວ່າສຳລັບເຮົາຄົນເຂດນອກຈາກດິນພຽງຂຶ້ນມາເຂດນີ້ກໍຖືວ່າ ໂອ້ ເສັ້ນທາງນີ້ໂຫດເດ້, ກວ່າຊິມາຮອດນີ້ກໍຖືວ່າບໍ່ທຳມະດາພີ່ນ້ອງເອີຍເນາະ. ຖືວ່າໂຫດ. ເວລາເຮົາຢູ່ເທິງເນີນເຂົາ ແລ້ວເຮົາແນມບົນທາງລຸ່ມ ທາງບ່ອນມັນຕ່ຳ ແລ້ວກໍເຫັນເຮືອນຊານບ້ານຊ່ອງ ເຫັນເບິດພີ່ນ້ອງເອີຍ. ດຽວເຮົາກໍຊິໄປຕໍ່ແຫຼະພີ່ນ້ອງ ໄປຕໍ່ເລື້ອຍໆ ຈົນວ່າ ຝາກຕິດຕາມເບິ່ງຊົມນຳກັນ ຈົນວ່າເຮົາຊິຮອດຈຸດໝາຍປາຍທາງ. ນີ້ກໍແມ່ນໂຮງຮຽນ. ຫຼັງງາມໆເນາະ ເຮືອນທາງດ້ານຂ້າງ. ນີ້ແຫຼະພີ່ນ້ອງເອີຍ ແຕ່ບໍ່ຮູ້ວ່າໂຮງງານດິນຈີ່ເຂົາເຈົ້າຢູ່ແຖວໃດນະ ເຫັນແຕ່ເຂົາເຈົ້າປູກເຮືອນປູກຊານ ສ້າງບ້ານເນາະ ກໍ່ເຮືອນດ້ວຍອິດທິ. ທາງນີ້ດ້ານຂວາມືເຮົາກະແມ່ນໂຮງຮຽນ ມສ ພີ່ນ້ອງເອີຍ ມສ ນ້ຳງອນ ແຕ່ ມ.ຕົ້ນ ຮອດ ມ.ປາຍ ພຸ້ນແຫຼະ ແຕ່ປະຖົມ. ກະຊິໄປຕໍ່ເລື້ອຍໆ ພີ່ນ້ອງເນາະ. ເດີນທາງໃນມື້ນີ້ກະ ໂອ້ ຢ່າງທີ່ເຫັນລະຫວ່າງການເດີນທາງ ເມື່ອຍພໍສົມຄວນພີ່ນ້ອງ. ກວ່າຊິມາຮອດນີ້ ກຽມເຄື່ອງກຽມຂອງມານີ້ ຈະກົວໄຫວນະ. ຖ້າພີ່ນ້ອງທ່ານໃດທີ່ຄິດຊິມາເຂດນອກ ໄປທ່ຽວເຂດຊົນນະບົດນະເນາະ ກະກຽມເຄື່ອງກຽມຂອງມາເດີພີ່ນ້ອງເອີຍ. ກະກຽມຢາງລົດ ນ້ຳມັນລົດເຜື່ອໄວ້ເນາະ ເພາະວ່າຢູ່ເຂດນອກມັນຈະບໍ່ມີບ່ອນສ້ອມແປງຫຼາຍບ່ອນນີ້. ກວ່າຊິຮອດໝູ່ບ້ານ ມັນຈະມີໃນໝູ່ບ້ານໜຶ່ງ ຈະມີຢູ່ບ່ອນໜຶ່ງນະ ມີຮ້ານສ້ອມແປງ. ຖ້າບໍ່ມີກະຖືວ່າບໍ່ມີເລີຍ ມັນຍາກໆເດ້ ເຂດນອກ ຈະບໍ່ຄືເຂດໃນເມືອງເຮົາ ຖ້າລົດເສຍລົດເພ ເຮົາກະຊິໄດ້ແປງງ່າຍ ເຂົ້າອູ່ເຂົ້າຊ່າງ. ແຕ່ວ່າເຂດນອກນີ້ມັນຈະຍາກໆ ຂໍຄວາມຊ່ວຍເຫຼືອກະຍາກໆແດ່ ມີຫຍັງກະຕ້ອງເຮົາກະກຽມໄວ້ກ່ອນພີ່ນ້ອງເອີຍ. ຕາສະອອນພີ່ນ້ອງເອີຍ ຄືກັບຍາມເດືອນ 6 ນະ ມີງົວຄວາຍກິນຫຍ້າ. ເບິ່ງເອົາ ສຽງກະແລັງດັງປອງແປງປອງແປງ. ຄືກັບວ່າຍາມເດືອນ 6 ສຽງກະແລັງຄວາຍ ເພາະວ່າ ໂອ້ ມີນົກ. ອັນນີ້ແມ່ນເຂົາເຈົ້າເຮັດນາ ແລະ ຍາມນານີ້ ເພາະວ່າມັນເປັນດິນພຽງ ພື້ນທີ່ພຽງ. ແຕ່ວ່າສ່ວນຫຼາຍໃນເຂົາເຈົ້າເຂດນີ້ແມ່ນເຮັດໄຮ່ເບິດພີ່ນ້ອງເອີຍ. ລອງສັງເກດເບິ່ງຢູ່ເທິງພູ. ໂອ້ ຢູ່ນີ້ມີອີກໝູ່ບ້ານໜຶ່ງເນາະ ມີອີກຄຸ້ມໜຶ່ງ ເຮົາບໍ່ໄດ້ໄປ. ຄລິບຜ່ານໄປບາງຢ່າງນີ້ມີແຕ່ກ່ຽວເຂົ້າໄປທາງນີ້ແຫຼະ ທາງໃນໝູ່ບ້ານນີ້ແຫຼະ ເລາະໄປບາງຢ່າງນີ້ ເມື່ອຕະກີ້ນີ້. ພຸ້ນແຫຼະ ຍັງຊິເດີນທາງຕໍ່ໄປ ເສັ້ນທາງເຮົາກະໄດ້ ຍັງຊິຂຶ້ນຊິລົງຕະຫຼອດ. ໄປຕໍ່ເລື້ອຍໆ ພີ່ນ້ອງເອີຍ.